ຄືນບັດ. ແລ້ວບໍ່ສ່ຽວນີ້ ມຶງເບິ່ງກ້ອງສ່ຽວນີ້ ເບິ່ງ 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 ໂອ້ ເຫັນບໍ່ ຄວາມ ເປັນນົກແອ່ນບໍ່? ນົກແອ່ນນີ້ຊິມາບົນບັດນີ້ເນາະ. ເບິ່ງສ່ຽວ ລົງມາເບິ່ງອີກ ເອົາຂຶ້ນອີກບໍ່? ໄປ ໂອ້ ໂອ້ ເຊັດ ເຊັດ ນົກ ໂອ້ ຢ່າເດ້ ຢ່າ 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 ໂອ້ ຢ່າ ຢ່າເດັດຂາດ ນີ້ມັນຫຼີກນົກເດ້ວ່າສ່ຽວກິນນີ້. ໂອ້ ມັນຖືວ່າສາມາດຫຼີກນົກໄດ້ເນາະ. ແມ່ນ ເປັນເສື້ອມັນ. ເອົາລົງມາໃໝ່ເບິ່ງດູ ເອົາລົງມາໃໝ່ ແລ້ວຈັ່ງເອົາຂຶ້ນໃໝ່. ໂອ້ ເອົາລົງກໍເບິ່ງນົກຈະໄດ້. ເອົາລົງບໍ່? ບໍ່ ປິ່ນນ້ຳ ປິ່ນກອງລົງມາກ່ອນ. ດຽວຊິສະໄລຂ້າງເດີ ປິ່ນກອງລົງມາກ່ອນ. ໂອ້ ນົກແອ່ນມັນແຮ່ງຂຶ້ນສູງອີກບາດນີ້. ໃສ? ພຸ້ນ. ປິ່ນກອງລົງກ່ອນເນາະ. ລົງມາ. ໂອ້ ໂອ້ ລະວັງ ລະວັງ ລະວັງເດີ ຫຳເດີ. ເຈຍ ບໍ່ແມ່ນນົກແອ່ນ. ມັນສຳຄັນເດ້ເຈຍນະ. ໂອ້ ເຫັນບໍ່ ມັນຫຼີກນົກ ເຫັນບໍ່ ເຫັນບໍ່? ໂອ້ ເຫັນບໍ່ ເຫັນບໍ່? ລົງມາຊະ ລົງມາຊະ. ມັນແຮ່ງວົນນະ ພວກຂ້ານີ້ເນາະ. ໂອ້ ບາດນີ້ເຮົາ ແນ່ນອນ ສົມມຸດວ່າເຮົາກົ້ມກ້ອງ ເຮົາບໍ່ຊິເອົາຈຸດຈອດມັນນະ. ເປະແລ້ວມັນລົງ ແຕ່ວ່າເຮົາ ມັນຍັງບໍ່ທັນເອົາລົງນີ້ ເອົາຂຶ້ນມາໜ້ອຍໜຶ່ງ. ປັບກ້ອງເບິ່ງດູນີ້ ງວກ ກິນ ເຮົາຊິຖ່າຍອ້ອມ. ແຕ່ກູບໍ່ໄດ້ຖ່າຍວິດີໂອເລີຍເມື່ອກີ້ນີ້ນະ. ຫຼີກໄດ໋ ເພິ່ນຫຼີກເອງໄດ້ໄດ໋. ສະໄລໄປທາງຂ້າງ ສະໄລໄປທາງນີ້. ບໍ່ໄດ້ບັນທຶກຕິ? ຮະ? ບັນທຶກແລ້ວນີ້ ບັນທຶກແລ້ວນີ້. ຖອຍຫຼັງ ຄັນເຮົາເກັ່ງ ເຮົາບັງຄັບເອົາ ເອົາແບບບັງຄັບເອົານີ້ກໍໄດ້ນີ້ ຕົວຢ່າງ ຄັນເຮົາເກັ່ງ. ເຮົາບໍ່ເຮັດອໍໂຕ້ກໍໄດ້ ມັນມີໂໝດອໍໂຕ້ຫຼາຍໂໝດໄດ໋. ເຫັນບໍ່? ບວກ ກົດບວກ ກົດບວກຈາກໜ່ວຍນັ້ນນີ້ນະ. ມັນຕວດສອບຫຍັງ ອ່ານບໍ່ທັນກີ້ນີ້. RC2 ກົດປຸ່ມນີ້ບໍ່? ມັນໃຫ້ກົດປຸ່ມທາງນີ້ເຈົ້າ. ອ້າວ ບາດນີ້ ບວກ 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 ດຽວກົດບວກກ່ອນ. ຍັງບໍ່ໄປ. ແອັດແທັກຊີບ ໂອ້ ນີ້ ໂອເຄ ເອົາຕົວໃດເນາະ ລືມແລ້ວ ຕົວໃດ ເອົາມາ ມາ ຕົວໃດເນາະ ມັນເຂົ້າໄປ ເຂົ້າໄປກາຍມັນກ່ອນຕິ ໄປເບິ່ງໜ້າມັນລະ ແມ່ນບໍ່? ລືມເວີຍ ເດ້ໆ ເລີ່ມແລ້ວ ເລີ່ມຕິດຕາມແລ້ວ ມັນຂຶ້ນແລ້ວບັດນີ້. ໂອ້ ເຂົ້າໃຈ ໂຕນີ້ນະ ມັນກ້ອງຕິດຕາມ ຍັງ ມັນຍັງບໍ່ທັນຕິດຕາມເຮົາ ແຕ່ວ່າກ້ອງມັນໝູນຕາມເຮົາ ໂຕນີ້ນະ ຄືວ່າເຮົາອວຍໄປທາງໃດມັນນຳ. ແຕ່ວ່າໃຫ້ມັນຕິດຕາມເຮົານີ້ ເປັນຈັ່ງໃດເນາະ ມັນຕິດຕາມເຮົານີ້ ຍ່າງນຳ ເພິ່ນຮ້ອງວ່າ ອວຍໜ້າຕາມຜູ້ບັງຄັບ. ແອັດແທັກຊີບ ມາແລ້ວບາດນີ້ ໄດ້ລະ ທົດລອງກອງຖ່າຍພາບທາງອາກາດ. ຖືວ່າຊິໄດ້ເອົາອອກໄປຖ່າຍ ໄປແລ້ວ ທຳພາບອາກາດຢູ່ເຂດຊົນນະບົດ ປະມານຕົກແລງ. ຊິເອົາພາບທາງອາກາດງາມໆມາຝາກ FC ຖືວ່າກຳລັງທົດລອງເຄື່ອງເດີ ກຳລັງທົດລອງເຄື່ອງ ວ່າເພິ່ນຊິຈັບພາບໄດ້ຊັດສ່ຳໃດ. ຕາມວິຊາການເພິ່ນວ່າ ຄວາມສູງຂຶ້ນໄດ້ຮອດ 500 ແມັດ ບິນໄກໄດ້ 10 ຫຼັກ ໄລຍະທາງໄກໄດ້ 10 ຫຼັກ ໄລຍະຄວາມສູງໄດ້ 500 ແມັດ ຄວາມສູງ. ທົດລອງແບັດສາກ່ອນ ທົດລອງຄວາມທົນຂອງແບັດ ສັ່ງຈາກສູນເດີເຄື່ອງນີ້ 40000 ບາດ ປະມານ 20 ກວ່າລ້ານ 24 25 ລ້ານ. ປະມານຕົກແລງ ຊິເອົາພາບງາມໆ ແຖວພູເຂົາພຸ້ນລະ ໂດຍສະເພາະເຂດຊົນນະບົດ. ໂຕນີ້ແມ່ນຖ່າຍພາບກາງຄືນ ສາມາດມີໂປຣເຈັກເຕີ ຫຼືວ່າມີຕາຢູ່ກ້ອງ. ໂອ້ ຄ່ຳມາເປີດໄຟອີກເນາະ. ຖ້າແມ່ນອາກາດມືດ ຖ້າແມ່ນສະພາບກາງຄືນ ຖືວ່າເພິ່ນມີຕາຖ່າຍພາບ. ທົດລອງເບິ່ງແບັດສາກ່ອນ. ຄັນແບັດທັງລຸ່ມໝົດນີ້ ທັງເທິງມັນບໍ່ຕົກບໍ? ທັງເທິງມັນບໍ່ຕົກບໍ? ບໍ່ຕົກເນາະ. ມັນກໍປະຄອງໂຕມັນເລີຍແມ່ນບໍ່? ມັນຊິກັບບ້ານເລີຍ. ໂອ້ ມັນຊິມາໝ່ອງທີ່ເຮົາຂຶ້ນບິນ. ຖືວ່າເຮົາຕັ້ງຈຸດພິກັດໄວ້ແລ້ວແມ່ນບໍ່? ແມ່ນ ເຮົາຂຶ້ນໝ່ອງໃດມັນມາໝ່ອງນັ້ນ. ໂອ້ ເອີ ກໍໄຄຢູ່ຊັ້ນ. ດຽວວ່າທັງລຸ່ມໝົດແລ້ວ ທັງເທິງໂຍນລົງມາ. ໄດ້ແລ້ວບັດນີ້. ເອົ້າ ກູມານຳບໍ່? ເອົາ ລອງຫຼາຍວິທີການລອງເບິ່ງ. ຖ້າແມ່ນໄດ້ຜົນ ຖືວ່າຊິໄດ້ພາບງາມໆ. ເປັນຈັ່ງໃດເນາະ ເປັນຈັ່ງໃດເນາະ. ຖືວ່າຢູ່ໃນໂໝດຈຶ່ງບໍ່ເຄື່ອນໄຫວ. ບິນຫາເທຍນະ. ບໍ່ຊິເອົາ ບໍ່ຫຼາຍດອກ ມັນຫຼີກເອງມັນຕິ ມັນກະ ມັນຫຼີກແນ່ຂີ້ນີ້ເນາະ. ເອີ ຫຼີກໃດ ມັນສັ່ນວຶບໆຢູ່. ເອີ ສັງເກດເບິ່ງມັນຫຼີກເອງ. ໂອ້ ມາໄວຫຼາຍ ຄົນຢ້ານມັນຫຼີກບໍ່ທັນນະຕິເນາະ. ມັນຈູ່ໂຈມເລີຍ ອັນຕະລາຍເລີຍ. ເດ້ ພາບທີ່ໄດ້ກາງຄືນ. ຈັງຫວະນີ້.